ເມືອງສີໂຄດຕະບອງ ເຂັ້ມງວດກວດກາ ແລະ ແກ້ໄຂບັນຫາການຂາຍເຄື່ອງຊະຊາຍ ຕາມແຄມທາງເຂດບ້ານໂນນຂີ້ເຫຼັກ. ວັນທີ 29 ມັງກອນ, ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງ ເນື່ອງຈາກສະພາບບັນຫາການຂາຍເຄື່ອງຊະຊາຍຕາມແຄມທາງ ແລະ ການມັກງ່າຍຂອງຜູ້ຄົນຈຳນວນໜຶ່ງ ຈອດລົດຊື້ເຄື່ອງໃນຊົ່ວໂມງຮີບດ່ວນ ເປັນຕົ້ນໂມງເຂົ້າການ ແລະ ໂມງເລີກການ ເຮັດໃຫ້ການສັນຈອນແອອັດ, ລົດຕິດເປັນຈຳນວນຫຼາຍ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ໄດ້ສົມທົບກັບອົງການປົກຄອງບ້ານໂນນຂີ້ເຫຼັກ ເຊິ່ງນຳພາໂດຍທ່ານ ຄຳຕັນ ເທຍພະກອນ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງສີໂຄດຕະບອງ, ຫົວໜ້າຄະນະຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ພ້ອມດ້ວຍຄະນະອຳນາດການປົກຄອງບ້ານ, ເຈົ້າໜ້າທີ່ ປກສ, ປກສ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ຄຳຕັນ ເທຍພະກອນ ໄດ້ກ່າວເຖິງຈຸດປະສົງການລົງຈັດສັນຄັ້ງນີ້ໃຫ້ຮູ້ວ່າ. ຂ້າພະເຈົ້າຊື່ ຄຳຕັນ ເທບພະກອນ ຫົວໜ້າຫ້ອງການອຸດສາຫະກຳການຄ້າ ໃນນາມຫົວໜ້າຄະນະຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ໃນຂອບເຂດເມືອງສີໂຄດເນາະ, ໂດຍສະເພາະກໍແມ່ນການຂາຍເຄື່ອງຊະຊາຍນີ້ແຫຼະ. ຖືວ່າຈຸດປະສົງມື້ນີ້ເນາະ ພວກເຮົາກໍໄດ້ລົງມາຈັດສັນແຫຼະ ຢູ່ເຂດເສັ້ນທາງໂນນຂີ້ເຫຼັກນີ້ເນາະ, ໂດຍສະເພາະພວກເຮົາກໍໄດ້ເຮັດບົດບັນທຶກຫຼາຍເທື່ອແລ້ວເນາະ, ຫຼາຍລົບຫຼາຍຕາວແລ້ວເນາະ. ແລ້ວພວກເຮົາກໍໄດ້ເຕືອນ ໄດ້ອອກແຈ້ງການ ໄດ້ອອກໂທລະໂຄ່ງນຳທາງບ້ານເນາະ, ແຕ່ຊາວຄ້າຂາຍກໍຍັງບໍ່ທັນໄດ້ປະຕິບັດຕາມລະບຽບ. ມື້ນີ້ພວກເຮົາໄດ້ລົງມາ ຖືວ່າໄດ້ ຈຸດປະສົງກໍຖືວ່າຮີບໂຮມຫັ້ນແຫຼະເນາະ, ຖືວ່າຍຶດເອົາຫັ້ນນະເນາະ. ມາເຫັນຕົວຈິງກໍຖືວ່າພວກເຮົາກໍໄດ້ເອົາອຸປະກອນຈຳນວນໜຶ່ງ ໂດຍສະເພາະໂຕະຕັ່ງເນາະ, ອັນນີ້ ຫຼືວ່າຕູ້ ອັນນີ້ເຮົາກໍໄດ້ມ້າງລົງເນາະ. ອັນນີ້ນີ້ຖືວ່າຫຼັກໆ ພວກເຮົາໄດ້ເຮັດເພື່ອລະດົມໃຫ້ຊາວຄ້າຂາຍລົງໄປຂາຍຢູ່ໃນຕະຫຼາດ, ໂດຍສະເພາະກໍແມ່ນຕະຫຼາດສີວິໄລເກົ້າລ້ຽວນີ້ເນາະ. ເພາະວ່າໃນເມື່ອກ່ອນທາງແມ່ຄ້າກໍໄດ້ໃຫ້ສັນຍາພວກເຮົາວ່າ ຖ້າຕະຫຼາດປັບປຸງແລ້ວ ຈະລົງໄປຂາຍຢູ່ຕະຫຼາດເນາະ. ອັນນີ້ນີ້ຖືວ່າຜ່ານການປັບປຸງ ຫຼືວ່າສ້ອມແປງຕະຫຼາດ ເຂົາກໍເຮັດຮຽບຮ້ອຍແລ້ວເນາະ. ອັນທີສອງກໍຖືວ່າເພື່ອຈັດສັນຄວາມແອອັດນີ້ນະເນາະ, ການສັນຈອນນີ້ນະ, ໂດຍສະເພາະກໍແມ່ນໃນຊົ່ວໂມງເລັ່ງດ່ວນນີ້ເນາະ, ມີທັງລົດໃຫຍ່ ລົດແກ່ດິນຫຍັງຕ່າງໆນີ້ ຖືວ່າເຮັດໃຫ້ການສັນຈອນແອອັດເນາະ, ເພາະວ່າເນື່ອງຈາກວ່າທັງຊາວຄ້າຂາຍໄດ້ຂາຍທັງສອງເບື້ອງຟາກທາງເນາະ. ອັນນີ້ນີ້ວາງປູຂາຍຕາມແຄມທາງ ຕາມຟຸດບາດນີ້ເນາະ, ຖືວ່າພວກເຮົາຈະໄດ້ເຮັດສືບຕໍ່ເຮັດແລະຕໍ່ໄປເນາະ. ຖືວ່າມື້ນີ້ເຮົາລົງຈຸດນີ້ນະ ຈຸດເສັ້ນທາງໂນນຂີ້ເຫຼັກ ຕາດທອງນີ້ນະ ໂນນແກ້ວນີ້ນະ, ເພາະວ່າເປັນຈຸດທີ່ຫຼັກໆ ທີ່ເຮົາແກ້ບໍ່ທັນໄດ້ເນາະ. ຖືວ່າເຮົາແກ້ຜ່ານມານີ້ແຕ່ປີກ່ອນໂຄວິດພຸ້ນ, ຖືວ່າເຮົາກໍແກ້ບໍ່ສຳເລັດເນາະ. ຖືວ່າເຮົາກໍລົງຈຸດນີ້ກ່ອນເນາະ, ຈຸດຫຼັກໆ ຖືວ່າເປັນເສັ້ນທາງທີ່ສັບສົນຫັ້ນລະເນາະ, ຖືວ່າເປັນຫາງສຽງຂອງສັງຄົມ ໄດ້ທ້ວງ ໄດ້ຕໍ່ວ່າ, ໂດຍສະເພາະກໍແມ່ນການສັນຈອນ ການແອອັດ ເຮັດໃຫ້ເກີດອຸບັດຕິເຫດຫຼາຍຄັ້ງຫັ້ນແຫຼະເນາະ. ແລ້ວກໍເຮົາກໍສຳລັບແກ້ຈຸດນີ້ໄດ້ ເຮົາກໍຊິໄດ້ໄປຈຸດອື່ນໆ ກໍຍັງມີຫຼາຍເສັ້ນທາງຢູ່ເນາະ, ໂດຍສະເພາະເສັ້ນທາງໜອງບົວທອງ ຈັນສະຫວ່າງ ຕາດມູນ ອັນນີ້ກໍ ຫຼືວ່າເສັ້ນທາງ 13 ເໜືອ ພວກເຮົາກໍມີແຜນ ມີຈຸດສຸມເນາະ. ເສັ້ນທາງຫຼັກໆນີ້ກໍແມ່ນເສັ້ນທາງສຸພານຸວົງ T2 ເນາະ ຫຼືເສັ້ນທາງອັນສີທອງເນາະ. ພວກເຮົາກໍມີແຜນ ພວກເຮົາໄດ້ສ້າງແຜນ ແລະ ຄະນະກຳມະການພວກເຮົາຈະໄດ້ສືບຕໍ່ເນາະ. ແຕ່ສຳຄັນທີ່ສຸດ ພວກເຮົາຈະເຮັດໃຫ້ສຳເລັດຢູ່ໃນເສັ້ນທາງໂຕໂນນຂີ້ເຫຼັກ ຕາດທອງນີ້ກ່ອນເນາະເຈົ້າ. ທ້າຍສຸດນີ້ກໍຮຽກຮ້ອງມາຍັງທາງຊາວຄ້າຂາຍ ຫຼືວ່າເຈົ້າຂອງເຮືອນ ເຈົ້າຂອງສະຖານທີ່ແດ່ເນາະ ໃຫ້ຄວາມຮ່ວມມືເນາະ ປະຕິບັດລະບຽບຫັ້ນແດ່ເນາະ, ເພາະວ່າເຮັດແນວໃດໃຫ້ມີຄວາມລະບຽບຈົບງາມຫັ້ນແດ່ເນາະ. ອັນສຸດທ້າຍກໍແມ່ນເພື່ອຕ້ອນຮັບວັນເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ແລະ ສະມາຊິກສະພານະຄອນຫຼວງຄັ້ງທີ 5 ເນາະ. ອັນນີ້ພວກເຮົາກໍເປັນຂະບວນການໃຫຍ່ເນາະ ເພື່ອສ້າງໃຫ້ມັນມີຄວາມສະອາດຈົບງາມເນາະ. ຂໍຂອບໃຈ.